ທາງສາວນິດນີ້ກໍບໍ່ແມ່ນ FC ບໍ່? FC ຕົວ FC ບໍ່ເຈັບຜູ້ດຽວບໍ່ ຊິບໍ່? FC ຕັວຍົງເນາະ ບ່າວແອ. ແມ່ນ ໆ ສາວນິດເພິ່ນ ສາວນິດ FC ຕັວຍົງ. ເກີດເຫດຫຍັງບາດນີ້ ບ່າວເຈັບ? ເປັນຈັ່ງໃດບ່າວເຈັບ? ເຫດດ່ວນ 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 ເຫດຮ້າຍບໍ່? ແຈ້ງດ່ວນ 191 ບໍ່? ເຮັດບໍ່ເປັນອີກ ບໍ່. ດາມຈົກເພພີ່ນ້ອງ ໂອ້ຍ ເພິ່ນຂຸດແຮງໂພດເພິ່ນວ່າ. ບໍ່ ຂຸດເບົາ ກຳລັງບໍ່ມີ. ວ້າວ ເພິ່ນວ່າເພື່ອນ້ອງຈິບນີ້ຟາດແທ້ວ່າ. ຈຸດພິກັດເນາະ ຢູ່ທີ່ດາມຈົກມື້ນີ້ ບ່າວເຈັບເອີຍ. ກິນຫຼາຍເນາະ ກິນ ກິນຫຼາຍ. ຕອນນີ້ກໍມາ ເອົາຈະພັກກ່ອນກໍໄດ້ ມາພໍ້ບ່າວເຈັບ. ສະບາຍດີບ່າວເຈັບ. ໂອ້ຍ ສະບາຍດີເດີ. ໂອ້ຍ ມາພໍ້ບ່າວເຈັບຕົວຈິງສຽງຈິງມື້ນີ້. ຄົນຫຼໍ່ເດ້ ທັງຫຼໍ່ພ້ອມນີ້ເດ້ ທັງຫຼໍ່ອີກເນາະ. ຫຼໍ່ບໍ່? ຫົວໃຈຫຼໍ່. ຫົວໃຈກໍຫຼໍ່ເນາະ ບ່າວເຈັບເນາະ. ຫົວໃຈນີ້ແຫຼະ ຫົວໃຈກໍຫຼໍ່ ຄົນກໍຫຼໍ່ ຫຼໍ່ເລີດນີ້ ຫຼໍ່ເລີດກໍຫຼໍ່ ໃຈກໍດີພ້ອມ. ບໍ່ເຄີຍເຮັດສວນຜັກເດ້ ຄັ້ງແລກ. ຜັກຊ່ຽວຊານດີໄດ໋ບ່າວເຈັບ. ຊິໄດ້ມີຮ້ານຜັກ. ຂອງຂ້ອຍບໍ່ ບ່າວເຈັບ ສິ່ງມາແຕ່ພຸ້ນເນາະ ບ່າວເຈັບເນາະ. ແມ່ນ ເຂົາຊິໄປກິໂລພຸ້ນແຫຼະເນາະ ໄປຫຼັກເນາະ ເພື່ອມາຂຸດນີ້ແຫຼະ ມາຂຸດນ້ຳຜັກ. ບ່າວເຈັບມາຊ່ວຍນ້ອງໄໝໄທເຮັດນານຜັກ ໂດຍ ພີ່ນ້ອງເອີຍ. ແຕ່ວ່າບ່າວເຈັບເມື່ອຍແລ້ວ. ຜັກບໍ່? ໃຫ້ຜັກ ແນວພັນ ແນວພັນ. ຊິຊື້ມາໃຫ້ເດີ ກັບຕາຂ່າຍ ຄັນຊິເອົາກໍເອົາ. ຕາຂ່າຍ ຕານາງເດ້ ຕານາງນີ້ຕົວບໍ່ແພງເດ້ ໂດຍ ກິນດີເດ້. ບໍ່ເຈັບ ແຕ່ວ່າບໍ່ເຈັບຊື້ໃໝ່ເນາະ ເປັນຕານາງ ເປັນອີ່ຫຍັງ ເປັນຕາຂ່າຍ ຕາເກີຍ ກໍວ່າແຕ່ວ່າມັນເລາະງົວໄດ້. ບ່າວເຈັບເພິ່ນຊິຊື້ຕານາງມາໃຫ້ນ້ອງໄໝໄທ. ບໍ່ຕິ ບໍ່ຕິເພິ່ນວ່າ ຊື້ຕານາງມາໃຫ້ ແລ້ວກໍຊື້ແນວພັນຜັກມາໃຫ້ນ້ອງໄໝໄທ ພໍໄດ້ປູກໃສ່ນີ້ພີ່ນ້ອງ. ແນ່ ບ່າວເຈັບເພິ່ນກໍເປັນຄົນໃຈດີ. ເອື້ອຍ ແປງແດ່ ໃຫ້ມັນງາມແດ່ ບອກສອນ. ອ້າວ ໄປແລ້ວເນາະບາດນີ້. ແມ່ນ ໆ ໂດຍ ກ່ຽວກັບຫຍັງອ້າຍ? ກຳລັງຜ່ານນະ ຍັງບໍ່ທັນໄດ້ອັນນັ້ນ. ກຳລັງຜ່ານກົດ. ແມ່ນ ໂອ້ ແຕ່ບໍ່ທັນສະໝັກ ຍັງລໍຖ້າ. ອ້າຍຖ່າຍກ່ຽວກັບຫຍັງ? ເຮັດໄປເລີຍ ບໍ່ທັນໄດ້ຮູ້ອີ່ຫຍັງ. ຖ່າຍເລີຍ. ແມ່ນໆ ຖ່າຍໄປເລີຍ. ມົວຊົ່ວ ມົວຊົ່ວໄປກ່ອນ ເອົາຊ່ຳມັນຜ່ານໄປກ່ອນ. ໂອເຄ ສະເໜີຮອດໃຕ້ຢູ່ຊິ. ແມ່ນໆ ດັງຢູ່ໃກ້ໃນຫັ້ນ ບ່າວເຈັບ. ນັກຮ້ອງບໍ່? ແມ່ນ ເອົາເບິ່ງຈັກທ່ອນໜຶ່ງ. ທີ່ເລີຍຢູ່ ອາດຈະຊັອດໜຶ່ງເບິ່ງເພງ. ໂອ້ ຕິດໜີ້ ຕິດໜີ້ ມື້ໜ້າ. ຄົນຢູ່ກັບບ້ານບໍ່ອ້າຍ? ຢູ່ບ້ານນີ້ແຫຼະ. ອໍ ບໍ່ຊື້. ໂອ້ ແພງຂະໜາດ ຕັ້ງໃຈຂະໜາດມືກ້ອງນີ້. ບໍ່ໃຫ້ເວົ້າເລີຍ. ນ້ອງໄໝ ເອົານ້ຳໃຫ້ບ່າວ. ບ່າວເຈັບເພິ່ນເມື່ອຍພີ່ນ້ອງ ບ່າວເຈັບເພິ່ນເມື່ອຍ. ມີບໍ່? ມີ ຊື້ມາຢູ່. ນ້ຳໃຈເນາະ. ອີຫຍັງນີ້ເນາະນີ້ ເຮັດເລີຍ. ມາຂຸດບາດ ນ້ອງໄໝ ເພື່ອນ້ອງໄໝ ເພື່ອນ້ອງໄໝ ບໍ່ໄດ້ກິນຜັກ. ບ່າວເຈັບເພິ່ນວ່າສູ້ໆ ເພື່ອນ້ອງໄໝພີ່ນ້ອງເອີຍ. ບໍ່ຢາກໃຫ້ນ້ອງເພິ່ນກິນແຈ່ວ. ກິນແຕ່ຜັກບໍ່? ກິນຜັກແດ່ຫັ້ນແຫຼະ ບຳລຸງເນາະ. ແມ່ນ ວ່າແລ້ວກິນແຈ່ວ ຮັບບໍ່ໄດ້ ບ່າວເຈັບ ບ່າວເຈັບເປັນກະເພາະ. ຝາກໄວ້ທີ່ກົກທຸລຽນນີ້. ໂອ້ຍ ບ່າວເຈັບນີ້ດຸຫຼາຍ ດຸ ດຸ ດຸ. ຊ່ຽວຊານດີເດ້ ສາວໜູນາ. ແມ່ນ ໂດຍ ບ່າວເຈັບ ໂອເຄ ພີ່ນ້ອງເອີຍ. ຖືວ່າສີມືສຸດຍອດ ປັບບັກ 10 ໄປເລີຍ ບ່າວເຈັບ. ແບນມືເບິ່ງ ບ່າວເຈັບເປັນຈັ່ງໃດ? ແບນມືເບິ່ງຫາ. ບໍ່ເປັນຫຍັງ ບໍ່ເປັນຫຍັງ. ແນ່ ບໍ່ເປັນຫຍັງດອກພີ່ນ້ອງ ສູ້ເພື່ອນ້ອງໄໝເນາະ. ສູ້ ໂດຍ ສູ້ຕະຫຼອດ ສູ້ ຍາມບໍ່ສູ້ກໍຖອຍໜ້ອຍໜຶ່ງ ເອົາຕັ້ງຫຼັກ. ຈົກຫຼຸດບໍ່ນ້ອງໄໝ? ໃຫ້ເບິ່ງ ອັນນັ້ນໄດ໋ ຫຼຸດໄປໃສ່ສາວໜູນາພຸ້ນເດ້. ບໍ່ເປັນຫຍັງ ໂດດກະໂຕທັນຢູ່ເນາະ. ອ້ ເຫື່ອແຕກເລີຍພີ່ນ້ອງ. ຮອດພຸ້ນເລີຍບໍ່? ຂຸດພຽງນີ້ເລີຍນ້ອງວ່າ. ຖາມບໍ່ ອ້າຍໄວບໍ່ ຂຸດຮອດໃສ? ເພື່ອນ້ອງໃໝ່ ຈັ່ງໃດກໍໄວເດີ ບ່າວຈິບເດີ. ໂດຍ ເປັນກຳລັງໃຈໃຫ້. ໂດຍ ໂດຍ. FC ເພິ່ນກໍມາຢືນທາງຂ້າງປານນີ້ແລ້ວນີ້ເດ້ FC ເພິ່ນ. ອ້າວ ສະບາຍດີ ສະບາຍດີ ສະບາຍດີເດີ. ພ້ອມແລ້ວບໍ່ບາດນີ້? ພ້ອມແລ້ວເນາະ. ພ້ອມແລ້ວ. ເຄີຍເຫັນບ່າວເຈັບ ເຄີຍ ເຫັນບ່າວເຈັບຢູ່ໃສອ້າຍ? ໄປນຳບ່າວອານົງບໍ່? ຮະ? ໄປນຳບ່າວອານົງບໍ່? ໄປນຳບ່າວອານົງບໍ່? ທາງສາວນິດນີ້ກໍບໍ່ແມ່ນ FC ບໍ່? FC ແຕ່ FC ບ່າວເຈັບຜູ້ດຽວບໍ່ ຊິບໍ່? FC ຕັວຍົງເນາະ ບ່າວແອ. ແມ່ນໆ. ສາວນິດເພິ່ນ ສາວນິດ FC ຕັວຍົງ. ເກີດເຫດຫຍັງບາດນີ້ ບ່າວເຈັບ? ເປັນຈັ່ງໃດບ່າວເຈັບ? ເຫດດ່ວນ. ເຫດດ່ວນ. ເຫດດ່ວນ ເຫດຮ້າຍບໍ່? ແຈ້ງດ່ວນ. 191 ບໍ່? ດາມຈົກເທ່ພີ່ນ້ອງ. ໂອ້ຍ ເພິ່ນຂຸດແຮງໂພດເພິ່ນວ່າ. ບໍ່ ຂຸດເບົາ ກຳລັງບໍ່ມີ. ວ້າ ເພິ່ນວ່າເພື່ອນ້ອງຈິບນີ້ ຟາດແທ້ເອົາວ່າ. ຈຸດພິກັດເນາະ ຢູ່ທີ່ດາມຈົກມື້ນີ້ ບ່າວເຈັບເອີຍ. ຫີນຫຼາຍເນາະ. ຫີນ ຫີນຫຼາຍ. ຂຸດບໍ່ລົງ. ຖາມດີໆ ງາມບໍ່? ງາມ. ບໍ່ມັກບໍ່ຂຸດເລີຍ. ງາມ. ເພິ່ນມັນເມື່ອຍເລີຍເຮັດ ເວົ້າໄປເລີຍ ແບບຢາກ ສູ້ໆເດີ. ຕາກ້ອງເປັນກຳລັງໃຈໃຫ້ທາງຂ້າງຫົວ. ໂດຍ ໂດຍ ໂດຍ. ສູ້ໆ ບ່າວຈິບ ສູ້ໆ. FC ກໍຮອດສາມຄົນພຸ້ນນະ. ທາງທ້ອງຟ້ານະຄືວ່າມືດຄຶ້ມ ພະລັງແຮງເນາະ. ໂອ້ ບ່າວເຈັບເປັນພະລັງແຮງຂະໜາດນີ້. ນີ້ ນີ້ ເຫັນບໍ່? ບໍ່ ມັນຫັກ. ໂອ້ຍ ດາມຈົກຫັກພີ່ນ້ອງ. ຄືວ່າບ່າວເຈັບພະລັງແຮງເນາະ. ເຂົາວ່າຟ້າມືດຄຶ້ມປານ ອາຈານຟ້າສະເທືອນບໍ່? ໃຫ້ປັບໝາກສິບໂລດພີ່ນ້ອງ. ໂອ້ ບໍ່ໄດ້ເລີຍ. ບໍ່ໄດ້ແປງໃໝ່ບໍ່? ແປງ ໃຫ້ FC ແປງໃຫ້ເດ້. ບໍ່ໄດ້ແລ້ວພີ່ນ້ອງເອີຍ. ເຫດເກີດເຫດກະທັນຫັນພີ່ນ້ອງ. ຈົກນ້ອງໄມ້ໃສ່ບໍ່ໄດ້ບາດນີ້. ໃຫ້ FC ແປງໃຫ້ເນາະ. ບ່າວເຈັບເຄີຍຂຸດໃຫ້ຢູ່ບໍ່ຜູ້ອື່ນ? ຄັ້ງແລກຂອງຊີວິດ. ຄັ້ງແລກຂອງ ຄືວ່ານ້ອງໄມ້ເອີຍ ບໍ່ທຳມະດາເລີຍນີ້. ຄັ້ງແລກ ຄັ້ງແລກຂອງຊີວິດ ພີ່ນ້ອງ. ບໍ່ເຄີຍຂຸດເດ້. ໂດຍ. ຄັ້ງແລກໃນຊີວິດຂຸດໃຫ້ນ້ອງໄມ້ແມ່ນບໍ່? ສູ້ໆເດີ. ສູ້ໆ ເພື່ອນ້ອງໄມ້. ໄດ້ກໍໄດ້ເດີ ບໍ່ໃຫ້ຫຼົ່ນໄປທາງໃດດອກ. ຄວາມຝັນຊິຫາຍ. ຢ້ານຄວາມຝັນຫາຍບໍ່? ປາໂທ້ ພີ່ນ້ອງ. ຜູ້ເຮັດຜູ້ຫາ ຜູ້ສ້າງຜູ້ສົມ. ໃຫ້ພັກກ່ອນບໍ່? ອາກາດຮ້ອນຢູ່ນີ້ເນາະ. ອາກາດຮ້ອນ. ບ່າວຈິບເພິ່ນ ນ້ອງໄມ້ຮ້ອນ ເພິ່ນເມື່ອຍແລ້ວ ບ່າວຈິບ. ໂອ້ ເປັນຕາອີ່ຕົນບ່າວຈິບພີ່ນ້ອງເອີຍ. ມາຂຸດນານຊ່ວຍນ້ອງໄມ້ ເປັນ ຊື້ມາໃຫ້. ຊື້ຫຍັງ? ມາຊ່ວຍນ້ອງໄມ້ຂຸດນານພີ່ນ້ອງ. ມີຫຼາຍຂະໜາດເລີຍ. ມັນບໍ່ງາມນະ ງາມ. ພຽງເນາະ ບໍ່ສົມຄວນຢູ່ໃນ ງາມ. ທາງພໍ່ເຖົ້າບ່າວຈິບກໍເອົານ້ຳມາສູ່ບ່າວຈິບກິນເດີພີ່ນ້ອງ. ໂດຍ ໂດຍ. ໃຫ້ໃຜແນ່ນ້ຳນີ້ພໍ່ໃຫຍ່? ເອົາ ໃຫ້ສາຍຈິບນີ້ແລ້ວ. ຮະ? ໃຫ້ເບິດ ຜູ້ໃຫຍ່ໃຈດີຜູ້ເບິ່ງຕ່າງປະເທດແລ້ວກໍ ໂອ້ຍ ເພິ່ນຊິກິນໄດ້ບໍ່ນ້ຳໂຈກຈະຕັງ ກິນນ້ຳໃຈເອົາເນາະ. ໂອ້ ໂດຍ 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 ໂດຍ. ສອງນານພໍລະ ມື້ອື່ນຈັ່ງວ່າກັນ ເຮັດໃຫ້ມັນງາມກ່ອນ. ງາມແລ້ວ FC ເບິ່ງ ໂອ້ ບໍ່ຈິບ ບໍ່ໄດ້ຕັ້ງໃຈ. ແນວໃດນ້ອງໃໝ່ ດີໃຈບໍ່ ບ່າວຈິບມາຊ່ວຍ? ໂອ້ ເພິ່ນວ່າດີໃຈ ດີໃຈແຮງ. ດີໃຈແຮງບໍ່? ແຮ ງສ່ຳໃດ? ຊ້ຳບໍ່ ລົດດຸດ ລົດດຸດ ດຸດດິນໄດ້ເດ້. ເຄີຍເຫັນບໍ່ລົດດຸດ? ດຸດດິນແຮງສ່ຳນັ້ນແຫຼະ. ພາຍໃນເຄີຍເຮັດສວນເອື້ອຍໜູນາ? ພິເສດນຳນ້ອງບິກເດີ. ບໍ່ເຄີຍບໍ່? ກະເຄີຍຢູ່ ແຕ່ກະບໍ່ຖະໜັດເທົ່າເພິ່ນໄດ໋. ມືອາຊີບໄດ໋ນ້ອງບິກ. ແມ່ນບໍ່? ກະພໍໄດ້ຢູ່. ອ້າຍເພິ່ນເດ້ ອ້າຍແອ ກະໄດ້ຢູ່ ໜ້ອຍໜຶ່ງ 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 ໜ້ອຍໜຶ່ງນະ. ຂຸດນານຜັກວ່າໜ້ອຍໜຶ່ງ. ຂຸດໄດ້ແຕ່ຜູ້ດຽວ ແຕ່ຜູ້ດຽວ. ເອົາລະ ຂັ້ນຕອນຕໍ່ໄປເຮັດຫຍັງ? ຕົວຢ່າງວ່າຂຸດອັນນີ້ແຫຼະ ຂັ້ນຕອນຕໍ່ໄປການເຮັດສວນເຮັດຫຍັງອີກ? ແປ້ງ ແປ້ງ ແປ້ງສ່ຳນີ້ພໍ ເອົາສ່ຳນັ້ນ. ແປ້ງໃຫ້ມັນງາມກ່ອນ ປະເພດຫີນນີ້ກະຈັບອອກເບິດ ບ່າວເຈັບ. ໂອ້ ໂດຍ ຈັບອອກແລ້ວກະແປ້ງໃຫ້ງາມດີ. ດິນເຮັດໃຫ້ມັນມົນເທົ່າທີ່ມົນໄດ້. ຕີ ໂດຍ ທຸບ ແມ່ນ. ຫຼັງຈາກນັ້ນຫາແກບມາຈູດ. ແກບມີບໍ່? ມີບໍ່ລະ? ບໍ່ມີ. ຕົວຢ່າງບໍ່ມີແກບ ເອົາ ຄັນບໍ່ມີແກບບໍ່? ຄັນບໍ່ມີແກບກະເອົາຝຸ່ນຄອກຝຸ່ນຫຍັງມາໃສ່ກ່ອນກະໄດ້. ໂດຍ ເພື່ອໃຫ້ເວລາເຮົາຫວ່ານຜັກ ຫຼືວ່າປູກຜັກຂຽວງາມດີ. ສະບາຍດີເດີບ່າວແອ. ຢ່າງວ່າຢາກປູກ ສະບາຍດີ ສາວນິດເພິ່ນອະທິບາຍວິທີປູກຜັກປູກນີ້. ໂດຍ ເປັນໝາກສະເວີ ເພິ່ນເຄີຍເຮັດເຄີຍທຳ ພີ່ນ້ອງ. ກະໄດ້ຄືກັນ. ປູກຜັກກອງກອງໄດ້ບໍ່? ກະໄດ້ ງາມບໍ່? ງາມຄືກັນ. ເຫັນຄືທາງຫຼັງເຮືອນເດ້ ທາງຫຼັງເຮືອນກະປູກໝາກສະເວີຢູ່. ເຮືອນບໍ່? ມີບໍ່ແນວມັນ? ແນວມັນບໍ່? ເຮັດແນວໃດ? ຄັນປູກປະເພດໝາກເວີນະ ກິນຍາວນານເນາະ. ແມ່ນ. ແຕ່ວ່າສະພາບອາກາດທາງນີ້ນີ້ຢາກຮ້ອນແດ່ໄດ໋. ຮ້ອນນີ້ຕ້ອງຫົດນະ. ຫົດ ແຕ່ວ່າໝາກຊິຈັບຫຼືບໍ່ກະບໍ່ຮູ້ເດ້ເນາະ. ຈັບຢູ່. ຫຼັກໆ ແລ້ວໝາກສະເວີເພິ່ນມັກກັບນ້ຳເນາະ ເພາະວ່າມັນຢູ່ໃກ້ກັນເດ້. ປູກອີ່ຫຍັງນີ້? ປູກໝາກສະເວີບໍ່? ນ້ຳໜອງມັນກະໃກ້ກັບນ້ຳ ໝ່ອງທີ່ວ່າເພິ່ນອາບນ້ຳເດ້. ບ່າວເຈັບ FC ຖາມມາວ່າ ຂຸດນານນີ້ຊິປູກຜັກຫຼືປູກໝາກເວີ? ປູກຜັກ ປູກຜັກນີ້ ເພາະວ່າ ເພິ່ນຊິປູກຜັກ ເພິ່ນບໍ່ໄດ້ປູກໝາກສະເວີ. ບ່າວເຈັບວ່າປູກຜັກໃສ່ທາງພື້ນ ແລ້ວກະເອົາໝາກສະເວີມາປູກທາງຂ້າງ ແລ້ວກະມຸງສວນຜັກເລີຍຫັ້ນນະ. ໂອ້ ໄດ້ບໍ່? ເຮົາຖາມຊື່ໄດ້. ໄດ້ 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 ໄດ້ຢູ່. ອັນນີ້ມີກິນແຈ່ວ ກິນແຕ່ແຈ່ວຍັງງາມຢູ່ເນາະ. ແລ້ວບໍ່? ບໍ່ແມ່ນແນວອື່ນ ເມື່ອຍແລ້ວ. ໂອເຄ ເຮົາບໍ່ເຄີຍເຮັດໃນໄທ. ແປ້ງ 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 ແປ້ງ. ຂີ້ເຕັມນະ ມັນຕ້ອງເອົາອອກມັນເບິດ. ເປັນຫົວຢາກະຈັບອອກເລີຍ ບ່າວເຈັບ. ຕົວໃດ? ຫຍ້າ ອີ່ຫຍັງ ອ້ອຍ ແນວໝູ ຫຍ້ານີ້ ແມ່ນ ແບບນີ້ ໂດຍ ອອກເລີຍ. ແມ່ນ ຫຍິບອອກເລີຍ ເພາະວ່າ ໂດຍ ຄັນເຮົາ ເວລາເຮົາຫົດນຳມາອັນນີ້ແຫຼະ ເພິ່ນຊິປົ່ງກ່ອນໃນຜັກເຂົາເດ້. ອໍ ໂດຍ ໂດຍ ໂດຍ. ໃນຜັກນີ້ປູກນັ້ນກະໄດ້ ບ່ອນນັ້ນມັນງາມເດ້. ເຮັດ ມື້ອື່ນນີ້ເຮັດຢູ່ຫັ້ນໄອ້ນ້ອງ. ມື້ອື່ນໄປຂາຍນ້ຳມັນບໍ່? ໂດຍ. ໄປອີກ ຂາດບໍ່ໄດ້ເລີຍ. ມື້ນີ້ວັນພັກ ມື້ນີ້ວັນພັກບໍ່? ບໍ່ ນັດ. ໂອ້ ນັດນ້ອງພັກ. ໂອ້ ເຂີນເດ້ນີ້ ມັນບໍ່ໄດ້ ສາມສີ່ເກາະເດໃສ່. ເຮົາບໍ່ຮູ້ຊິເຮັດແນວໃດ ເຮົາເຮັດບໍ່ເປັນເດ້. ອ້າວ FC ທາງນັ້ນ FC ແບບ FC ຢືນເປັນລະກົວເລີຍນະ ທາງແກ້ມ ມາໃກ້ເລີຍເນາະ. ເຮັດ ພາຍໃນຊິແປງ. ຕອນນີ້ບ່າວເຈັບກຳລັງແປງນານໃຫ້ມັນລະອຽດ ສວຍງາມ ສວຍນ້ອງໃໝ່ພີ່ນ້ອງ. ໂຄສະນາແລ້ວເດີ ເມື່ອຍແຮງແລ້ວເນາະ. ກະຖືວ່າໄດ້ດົນເຕີບພີ່ນ້ອງ ບ່າວເຈັບເພິ່ນມາຊ່ວຍນ້ອງໃໝ່ ຊ່ວຍຂຸດນານພີ່ນ້ອງ ເພື່ອນ້ອງໃໝ່ເພິ່ນວ່າ ແຕ່ນີ້ຮອດຄ່ຳກະໄດ້ເພິ່ນວ່າ. ໂອ້ ເປັນໂຄສົກບໍ່ອ້າຍ? ເຄີຍເປັນໂຄສົກບໍ່? ອ້າຍມັກຮ້ອງເພງແບບໃດ ແນວໃດ? ແນວລູກທຸ່ງບໍ່? ສະຕຣິງ? ລູກທຸ່ງ. ນັກຮ້ອງທີ່ອ້າຍມັກໃຜ? ກິດດາວເພັດ ນັກຮ້ອງທີ່ອ້າຍມັກ ກິດດາວເພັດ ກິດດາວເພັດ ກິດດາວເພັດ. ໂດຍ. ຫຼັບແລ້ວເດີນບໍ່? ເອີ ບໍ່ແມ່ນ. ເພງອີ່ຫຍັງ? ເພງຫຍັງນະ? ຈັ່ງວ່າຟ້າເອີຍຟ້າ ຮ້ອງຕຶງແມ່ນບໍ່? ຮ້ອງຕຶງ ແບບນັ້ນບໍ່? ເພງນັ້ນບໍ່? ໂດຍ. ລອງເບິ່ງທ່ອນໜຶ່ງ ຈັ່ງ ເອົາໃຫ້ບ່າວຈິບກ່ອນເດີ ໃຫ້ບ່າວຈິບເພິ່ນຊິຮ້ອງເພງໃຫ້ຟັງພີ່ນ້ອງ. ຈັ່ງ ເອີ ບໍ່ໄດ້ແຫຼະ ບໍ່ໄດ້ເລີຍ ບໍ່ໄດ້. ເພິ່ນວ່າຕິດໜີ້ກ່ອນພີ່ນ້ອງ ມື້ໜ້າຊິມາຮ້ອງໃຫ້ຟັງເພິ່ນວ່າ. ອ້າຍຕິດໜີ້ບໍ່? ແມ່ນໆ. ມື້ໜ້າຊິມາຮ້ອງບໍ່? ແມ່ນ. ເພາະວ່າທາງບ່າວເຈັບມີນັກຮ້ອງຍິງແລ້ວ. ໂອ້ ມີແລ້ວ ນ້ອງອຳພອນ ນ້ອງອຳພອນ. ນ້ອງໃໝ່ບໍ່ຮູ້ວ່າຮ້ອງເພງໄດ້ຫຼືບໍ່? ຫຶ? ບໍ່ເປັນ. ເປັນ ແຕ່ບໍ່ມ່ວນ. ໂດຍ. ນັ້ນແຫຼະ ເປັນ ພໍລະ ເກະກະສວນນີ້ ເກະກະເຮືອນເນາະ. ມື້ອື່ນຢູ່ໃສເນາະ? ໃຫ້ມັນຫຼາຍໜານນະ ເພາະວ່າເຮົາຊິຊື້ຕາຂ່າຍມາໃຫ້. ມື້ອື່ນ ແຕ່ວ່າບອກພໍ່ຂອງນ້ອງຫັ້ນ 5 ຫຼັກ. ໂດຍ. ບອກເດີ ບໍ່ບອກນີ້ ອາຍນະ. ພັກຜ່ອນກ່ອນພີ່ນ້ອງເອີຍ. ພັກໃນນີ້ກໍໄດ້ນີ້. ຮະ? ມັນກໍເປັນອັນນີ້ໜຶ່ງ. ໂຕໃດ? ບ້ານໝໍ້ຫັ້ນມັນຫຼາຍ ມານີ້ກໍໄດ້. ເອີ ພຸດ ໝໍ້ຫັ້ນຫຼາຍເລີຍ. ເອີ ພໍ່ພີ່ນ້ອງ ມີແຕ່ວ່າຝາກຊ່ອງອ້າຍເພິ່ນ ໄປເບິ່ງວ່າອ້າຍເພິ່ນຖ່າຍກ່ຽວກັບຫຍັງ. ແນະນຳໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ເຂົ້າໄປຕິດຕາມ ໃຫ້ກຳລັງໃຈອ້າຍເພິ່ນ ເພາະວ່າອ້າຍເພິ່ນກໍຢາກສ້າງຊ່ອງຢູທູບ ຢາກມີລາຍໄດ້ເນາະ. ໂດຍ ໂດຍ. ປະມານນັ້ນ. ໂດຍ ໂດຍ ພໍດີ ໂອເຄ FC ເຫັນຢູ່. ຂອບໃຈຫຼາຍໆເດີ ບ່າວຈິບ ຂອບໃຈຫຼາຍໆເດີ. ຖ່າຍເລີຍບໍ່? ໂອ້ ນ້ອງໃໝ່ເພິ່ນກະຊິ ໄປແລ້ວ ເຢັນນ້ຳໃຫ້ບ່າວຈິບພີ່ນ້ອງ ຫຼັງຈາກທີ່ວ່າບ່າວຈິບເພິ່ນ ເມື່ອຍບໍ່? ມາຊ່ວຍນ້ອງໃໝ່ຂຸດໜານພີ່ນ້ອງ ຊ່ວຍນ້ອງໃໝ່ທຳງານຂຸດໜານພີ່ນ້ອງ ເພິ່ນກະຊິໄດ້ເຢັນນ້ຳໃຫ້ບ່າວຈິບໄດ້ກິນພີ່ນ້ອງ. ໄດ້ເດີ. ໂອ້ ເຕັມເລີຍ. ເອີ ບໍ່ໄດ້ ກອງ ໃຫ້ນ້ອງວະ ນ້ອງໃໝ່ ນ້ອງໃໝ່ໃຫ້ ນ້ອງໃໝ່. ເປັນຈັ່ງໃດບ່າວຈິບ? ກໍບໍ່ໄດ້ຫວານ ຈາງ ບໍ່ໄດ້ຫວານ ຈາງ ຈາງ ແຕ່ກໍໂອເຄ. ນ້ອງໃໝ່ຕື່ມຫຍັງລົງໄປຊັ້ນນະ? ຮະ? ຕື່ມຫຍັງ? ຢາກໃຫ້ມັນຫວານ ເຕີມນ້ຳຕານ ນ້ຳອ້ອຍກໍໄດ້ ນ້ອຍເນາະ ນ້ອຍເນາະ. ຕື່ມນ້ຳໃຈ. ສະບາຍດີເດີ ສະບາຍດີ. ເມື່ອຍບໍ່? ບໍ່. ມາ ມານີ້ ມານັ່ງພີ້ນະ ນີ້ໆ ຂ້າງໆ ນີ້ ມານັ່ງຂ້າງບ່າວເຈັບນີ້. ເຈີກັນພີ່ນ້ອງຄລິບໜ້າເນາະ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບາຍບາຍ ສະບາຍເດີ ບາຍບາຍ ບາຍບາຍເດີ ບາຍບາຍ ບາຍບາຍ ນ້ອງໃໝ່ບໍ່ເຫັນ. ມາຮອດນີ້ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ກໍຖືວ່າໄດ້ພໍ້ບ່າວຈິບພີ່ນ້ອງ ບ່າວແອກໍໄດ້ຣີວິວໃຫ້ເບິ່ງພີ່ນ້ອງ. ຂອບອົກຂອບໃຈຫຼາຍໆ ທຸກໆຄົນນະຄັບ ທີ່ຕິດຕາມບ່າວແອເດີ ຂອບອົກຂອບໃຈຫຼາຍໆ. ບ່າວແອກໍບໍ່ໄດ້ປິດຄລິບຢູ່ພຸ້ນພີ່ນ້ອງ ເພາະວ່າບ່າວແອບໍ່ມີໄມ ເຂົາເຈົ້າເປີດສຽງເພງລົບກວນພີ່ນ້ອງ ບ່າວແອກໍໄດ້ມາປິດຄລິບຢູ່ເຮືອນ. ກໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນນະຄັບ ທັງ FC ບ່າວຈິບ ແລ້ວກໍບ່າວແອເດີ ຂອບໃຈຫຼາຍໆເດີພີ່ນ້ອງ. ພົບກັນໃໝ່ຄລິບໜ້ານະຄັບ ບາຍບາຍນະຄັບ ຂອບຄຸນນະຄັບ.